າຍດີ ສະບາຍດີ ມື້ນີ້ມາພົບກັບບີເນາະ. ແນ່ນອນວ່າສະຖານທີ່ທີ່ເຫັນຕອນນີ້ກໍຄືຢູ່ເມືອງວັງວຽງ. ແນ່ນອນເນາະວ່າບີພາມາວັງວຽງ ຕ້ອງໄປໃສບໍ່ໄດ້ ເຮົາຕ້ອງມາທ່ຽວ. ແລະມື້ນີ້ບີຊິພາໄປຂຶ້ນຜາ ນັ້ນກໍຄືຜາແດງ. ແລະຕອນນີ້ ຕອນຈຸດທີ່ບີຢືນຢູ່ຕອນນີ້ກໍແມ່ນແຄມນ້ຳຊອງ ເປັນທາງທີ່ວ່າທາງໄປຂຶ້ນຜານັ້ນເອງເນາະ. ແຕ່ວ່າເສັ້ນທາງເຮົາຊິໄປນີ້ກະຍັງໄກອີກໜ້ອຍໜຶ່ງ ຊິເປັນແນວໃດນັ້ນ ເຮົາໄປເບິ່ງກັນເລີຍ. ມາຮອດສະຖານທີ່ແລ້ວ ແຕ່ວ່າຍັງບໍ່ທັນຮອດເທິງເທື່ອ ແຕ່ວ່າເຮົາຮອດຈຸດທີ່ວ່າຢູ່ຕີນຜາເນາະ ຕີນຜາແດງທີ່ວ່າເຮົາຊິຂຶ້ນໄປ ແຕ່ວ່າມັນຊິເປັນແນວໃດອີກຕໍ່ໄປ ເຮົາໄປເດີນທາງນຳກັນເລີຍ. ແລະຕອນນີ້ເນາະ ເຮົາກໍມາຮອດຈຸດນີ້ແລ້ວ ຈຸດທີ່ວ່າເຮົາຂຶ້ນມາຮອດເທິງຜາ ຈຸດຈອມຜາ ຈອມຜາແດງນີ້ເນາະ ແລະຂຶ້ນມາຮອດນີ້ມັນກໍຊິເຫັນວິວທຳມະຊາດ ທັງທຳມະຊາດ ແລ້ວກໍທັງເມືອງວັງວຽງເລີຍວ່າ ມັນຈະເຫັນແບບທົ່ວໆຂອງເມືອງວັງວຽງເລີຍ. ໃຫ້ຊົມວິວເນາະ. ເນາະ ແລະ ໄລຍະທີ່ວ່າເຮົາຂຶ້ນມາຮອດຜາ ຂຶ້ນມາຕອນ 11 ໂມງເນາະ ຂຶ້ນມາຕອນ 11 ໂມງ ແລະ ຕອນນີ້ເຮົາມາຮອດກະ 12 ໂມງ ແຕ່ວ່າແດດມັນກະຊິກ້າໆໜ້ອຍໜຶ່ງ. ໄລຍະເວລາທີ່ເຮົາຂຶ້ນມາກະປະມານຊົ່ວໂມງໜຶ່ງເນາະ ແລະ ຂໍບອກ ຂໍເຕືອນກ່ອນເດີວ່າ ຖ້າໃຜຊິຂຶ້ນມາ ໃຫ້ກຽມນ້ຳມາພ້ອມເດີ. ເນາະ ແຕ່ວ່າເຮົາຂຶ້ນມາຮອດແລ້ວ ແຕ່ວ່າບັນຍາກາດມັນກະຊິຮ້ອນໆໜ້ອຍໜຶ່ງ ແຕ່ວ່າຂຶ້ນມາແລ້ວມັນກະຊິມີລົມເຢັນໆຢູ່ເນາະ. ຖ້າວ່າແນະນຳເລີຍ ຄັນວ່າຊິຂຶ້ນມາກະຊິຂຶ້ນມາຕອນແລງໆໜ້ອຍໜຶ່ງ ຂຶ້ນມາຕອນແລງໆໜ້ອຍໜຶ່ງ ເພາະວ່າແດດມັນຊິບໍ່ຮ້ອນປານໃດ. ແຕ່ວ່າຕອນທີ່ບີຂຶ້ນມາຕອນນີ້ມັນແດດຢ່າງຮ້ອນໜ້ອຍໜຶ່ງ ບໍ່ໜ້ອຍລະ ຫຼາຍເຕີບເນາະ. ສະນັ້ນຄລິບນີ້ຂໍຈົບໄວ້ເທົ່ານີ້. ບາຍບາຍ.